ຕອນນີ້ກຳລັງເດີນທາງໄປຂົນສົ່ງທຸກຄົນ ໂດຍອອກໄປຕອນ 5 ໂມງ 19 ນາທີ ເພາະວ່າ ວ່າຊິນອນຢູ່ນີ້ລະ ມື້ອື່ນແຕ່ເຊົ້າໄປຊີ້ນະ. ປາໂທ້ ຕື່ນເຊົ້າມາເນາະ ຢູ່ທີ່ຂົນສົ່ງເຮົາ ນີ້ປະກາດຮັບສະໝັກພະນັກງານພ້ອມ ໜ້າຮ້ານເຮົາ ກາຍເປັນອະໄລໄປອີກແລ້ວ. ສະບາຍດີທຸກຄົນ ສະບາຍດີຕອນແລງເນາະ. ມື້ນີ້ນີ້ກະກັບສູ່ສະພາບປົກກະຕິທຸກຄົນ ໄປເຝົ້າຂົນສົ່ງ ແຕ່ວ່າສິ່ງທີ່ໜ້າເສົ້າກໍຄື ໂອ້ຍ ເຈະເສັ້ນທຸກຄົນເອີຍ ບໍ່ຮູ້ວ່າຊິຈັ່ງໃດດີ ແຕ່ວ່າຊິໄດ້ຈ້າງ ຄ່າຈ້າງເຂົາເຈົ້າເພີ່ມຂຶ້ນ ເພື່ອຊິໃຫ້ມີຄົນມາຢູ່ຂົນສົ່ງເຮົາເນາະ. ຕອນນີ້ນີ້ກະຫຼາຍວຽກຫຼາຍໜ້າທີ່ແຮງທຸກຄົນ ຫຼາຍວຽກຫຼາຍໜ້າທີ່ ແບບໂດຍບໍ່ໄຫວທ່ຽວນະ ມີແຕ່ຊິໄດ້ຈ້າງຄົນມາຢູ່ ແລ້ວກະ ແຕ່ວ່າບັນຫາຄືຈ້າງຄົນ ຄົນກະບໍ່ມີໃຫ້ຈ້າງນີ້ແຫຼະເນາະ. ຕອນນັ້ນອ້າຍນັ້ນວ່າຮັບປາກວ່າວັນທີ 29 ຊິມາ ຕອນນີ້ໂທມາຄອບລະ ໂທມາຄອບລະວ່າບໍ່ທັນ ນ້ອງຊາຍທີ່ຊິມາເຮັດນຳກະໄປຢູ່ບໍ່ແກ້ວລະ ເພິ່ນວ່າ. ກໍເລີຍວ່າເຊັງຕອນນີ້ ກັບມາເຊັງຄືເກົ່າ. ທຳອິດວ່າ ຢ່າງໜ້ອຍເຂົາເຈົ້າກໍຊິມາວັນທີ 29 ຫັ້ນນະ ບາດນີ້ກໍເລີຍກັບມາເຊັງຄືເກົ່າ ເພາະວ່າເຂົາບໍ່ມາຢູ່ລະ. ຕອນນີ້ກໍພະຍາຍາມປະຄັບປະຄອງມັນໃຫ້ແບບວ່າໃຫ້ຄົນຮູ້ຈັກແຫຼະເນາະທຸກຄົນເນາະ. ກຳລັງເດີນທາງໄປຂົນສົ່ງທຸກຄົນ ໂດຍອອກໄປຕອນ 5 ໂມງ 19 ນາທີ ເພາະວ່າ ວ່າຊິນອນຢູ່ນີ້ລະ ມື້ອື່ນແຕ່ເຊົ້າໄປຊີ້ນະ ບໍ່ເກີດທຸກຄົນເອີຍ. ຕອນເຊົ້າລະຂີ້ຄ້ານລຸກ ບໍ່ຢາກລຸກ ມັນບໍ່ແມ່ນບໍ່ຢາກລຸກດອກ ລຸກມາກໍມີວຽກຫັ້ນນະ ມັນລະບໍ່ໄດ້ເປີດຮ້ານຈັກເທື່ອ. ຕື່ນເຊົ້າມາລະມີວຽກເຮັດນັ້ນເຮັດນີ້ ຄັນວ່າບໍ່ເຮັດກໍຈຳເປັນຊີ້ນະ. ຄືວ່າມື້ອື່ນນີ້ເບິ່ງເດີ ກູນີ້ຄືຊິໄດ້ໄປຊື້ເຄື່ອງຊື້ຂອງເຂົ້າຮ້ານອີກຊີ້ນະ. ຄັນວ່າອັນນັ້ນກະ ມັນມີເຄື່ອງທີ່ມັນໝົດຫັ້ນນະ ແຕ່ວ່າກະຈຳເປັນແຫຼະເນາະ. ບໍ່ແມ່ນໂຕໜີວຽກດອກ ມັນກະຫຼາຍແນວ. ຄັນວ່າບໍ່ເປີດຈັກເທື່ອມັນກະບໍ່ໄດ້. ມື້ນີ້ປິດ ສ່ຳວ່າປິດເບິດມື້ເລີຍ ເພາະວ່າອັນນ່າ ໄປຊ່ວຍວຽກອັນນ່າ ເຂົາເຈົ້າເຮັດຢູ່ອັນນີ້ ມັນບໍ່ໄປກະຈັກຈັ່ງໃດແຫຼະເນາະ. ໄປຊ່ວຍເຕັມທີ່ແລ້ວກະ ມາມື້ນີ້ມາແລ້ວກະໄປຂົນສົ່ງຄືເກົ່າຊີ້ນະ. ມີແຕ່ໂຕຊິເດີນທາງໄປຕໍ່ເນາະທຸກຄົນ ໄປຂົນສົ່ງ. ອຸກໃຈເນາະ ບໍ່ເຮັດກໍບໍ່ຮູ້. ແລກໆນີ້ອຸກໃຈອີ່ຫຼີ ອຸກໃຈນຳຫາຄົນບໍ່ໄດ້. ໂຕບໍ່ຄິດວ່າຊິຫາຍາກປານນີ້. ບາດນີ້ນີ້ ໂຕຊິບໍ່ຫັນເລື່ອງເຮັດເລື່ອງແບບກ່ຽວກັບຊິຫວັງເພິ່ງຄົນອື່ນລະ. ແຕ່ຄັນວ່າຫວັງເພິ່ງແຕ່ຕົວເອງ ມັນກໍເປັນໄປບໍ່ໄດ້ຫັ້ນນະທຸກຄົນ. ຄັນມີແຕ່ຫວັງເພິ່ງຕົວເອງ ມັນກະ ຕົວເອງກະວຽກຫຼາຍພໍຕາຍລະຫັ້ນນະ. ຊິເອົາແບບຄົນຄົນໜຶ່ງແຍກຮ່າງກັນໄປ ມັນກະບໍ່ໄຫວເນາະ. ໂຕກະຢາກແຍກຮ່າງໄດ້ຈັກ 10 ຮ່າງເດ້ ມັນຊິມີແຮງຂະໜາດໃດ ແຍກໄດ້ 10 ຮ່າງ. ແຍກເຮັດນັ້ນ ແຍກເຮັດນີ້ ແຍກເຮັດນັ້ນເຮັດນີ້ ໂອ້ຍ ຄືຊິຄັກຂະໜາດ. ຄົນຄົນດຽວລະມັນແບກພາລະຫຼາຍດຽວນີ້ ບໍ່ເຮັດກະບໍ່ໄປບໍ່ມາ. ມື້ອັນນະ ມື້ໂຕເປັນຫວັດຫັ້ນທໍ້ຂະໜາດທຸກຄົນ ທໍ້ວ່າກັບອູ່ພາກັນຂີ່ລົດລະງຽບກິບ ບໍ່ເຄີຍງຽບດົນປານນັ້ນຈັກເທື່ອ. ແຕ່ບໍ່ໄດ້ຜິດກັນເດ້ ບໍ່ໄດ້ຜິດໄດ້ຖຽງ ແຕ່ວ່າແຕ່ລະຄົນກະຄືຊິອຸກອັ່ງເລື່ອງການເຮັດຂົນສົ່ງນີ້ແຫຼະ. ໂຕກະປ່ວຍແດ່ ບໍ່ສະບາຍແດ່ ມັນເລີຍແບບທໍ້ມື້ນັ້ນ. ອູ່ຄຳເວົ້າເລື່ອງອັນຊຶ້ງໆມາໜ້ອຍໜຶ່ງ ນ້ຳຕາຈົນຊິໄຫຼ ແຕ່ວ່າບໍ່ໄຫຼ. ອູ່ຄຳຈົນໄປລັກລີ້ໄຫ້ ເພິ່ນວ່າມາສາລະພາບນຳຫຼັງ. ມັນ ເຮົາຮັບຫຼາຍແນວໂພດ ຂົນສົ່ງນີ້ ຄັນເຮົາບໍ່ເຮັດກະຢ້ານແບບຕໍ່ມາແບບ ຄັນວ່າມີເຄື່ອງມີຂອງມາລະຊິຜິດກັນຫັ້ນນະ ແບບວ່າ ໂອ້ຍ ຊັ້ນແຫຼະ ບໍ່ຕັດສິນໃຈເຮັດຫຍັງວ່ານີ້ນະ. ແຕ່ວ່າເຮັດແລ້ວມັນພັດໄກໂພດ. ດຽວໂຕຊິປຶກສານຳເຂົາເຈົ້າກ່ອນ ຊິປຶກສາເບິ່ງກ່ອນວ່າ ຄັນວ່າໝົດເດືອນນີ້ 2 ເດືອນ ຄັນວ່າມັນຍັງບໍ່ໄດ້ເຄື່ອງນີ້ ຊິພິຈາລະນາກ່ອນ ຊິຂໍຍ້າຍເຂົາເຈົ້າມາຢູ່ໂພນມ່ວງເນາະ ໄດ້ຫຼືບໍ່ໄດ້ກະຢ່າ. ຄັນຢູ່ໂພນມ່ວງນີ້ກະຢູ່ເຮືອນນີ້ກະ ເຮືອນເຮົາເນາະ ມັນກະໜຶ່ງກະບໍ່ໄດ້ເສຍຄ່າ ສອງກະບໍ່ໄດ້ເດີນທາງ ມັນກະສະດວກສະບາຍ ສ່ຳຊິເຝົ້າເນາະ ອັນດຳເຝົ້າຮ້ານຫັ້ນນະ ເຝົ້າຂົນສົ່ງຫັ້ນນະ ມັນກະສະດວກສະບາຍ ສະບາຍໃຈລ້າ ສະບາຍໃຈອີ່ຫຼີ. ບໍ່ຮູ້ວ່າເຂົາເຈົ້າຊິໃຫ້ຍ້າຍບໍ່ ຫຼືບໍ່ໃຫ້ຍ້າຍ ໝົດເດືອນນີ້ ແລ້ວໂຕຊິລອງກ່ອນນະ ຊອກພະນັກງານລອງເບິ່ງ ໃຫ້ເງິນເດືອນເຂົາເຈົ້າຈັກ 3 ລ້ານ 5 ໄປ ຄືມາຍາກມາຊາແທ້ເນາະ. ຄັນຊິວ່ານີ້ລະແມ່ນ ບໍ່ແມ່ນຕັ້ງເວົ້າແຫຼະທຸກຄົນ ຂົນສົ່ງນີ້ມັນເປັນວຽກທີ່ແບບວ່າ ເກືອບບໍ່ມີມື້ພັກຫັ້ນນະ. ຄັນວັນເສົາອາທິດນີ້ ວັນເສົາອາທິດເຮົາຊິໄປແທນຊິກະໄຄແດ່ ອັນນີ້ແບບຂົນສົ່ງນີ້ມັນຈົນຊິບໍ່ມີມື້ພັກ ມັນໄດ້ເຮັດຕະຫຼອດ ຕະຫຼອດ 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 ມັນບໍ່ມີມື້ພັກຜ່ອນເລີຍ ເຂົາເຈົ້າເລີຍບໍ່ຢາກເຮັດເນາະ. ເງິນເດືອນມັນກະທຳມະດາຫັ້ນນະ ຄັນທຽບກັບເສດຖະກິດທຸກມື້ນີ້ມັນກະຕ່ຳແຮງ ຕ່ຳແຮງອີ່ຫຼີ ແຕ່ໂຕກະບໍ່ຕ້ອງໄດ້ເວົ້າດອກ ມັນກະຕ່ຳອີ່ຫຼີເນາະ ຍອມຮັບວ່າຕ່ຳ. ຄັນຊິທຽບກະປະມານ 4000 ກວ່າ ປະມານ 5000 ເນາະ ຄັນວ່າ 3 ລ້ານ 5 ນີ້ກະປະມານ 5000 ບາດ ມັນກະຕ່ຳອີ່ຫຼີ. ແຕ່ວ່າປະເທດລາວມັນກະແນວນີ້ແຫຼະເນາະ ໂຕກະບໍ່ໄດ້ວ່າຊິຫາເງິນໄດ້ເຮັ່ງປານນັ້ນເນາະ. ເວົ້າມາແລ້ວກະທຸກຄົນກະຊິວ່າຈົ່ມຫຼາຍເນາະ ຂໍຈົ່ມນຳແດ່ ບໍ່ຮູ້ຊິຈົ່ມນຳໃຜລະ ຄັນຈົ່ມນຳອູ່ລະອູ່ຊິໄຫ້. ອ່ະ ບໍ່ເວົ້າຍາວລະທຸກຄົນ ເດີນທາງດີກວ່າ. ອັນໃດທີ່ເຮົາໄດ້ລົງມືແລ້ວກະຂໍເຮັດໃຫ້ມັນເຕັມທີ່ກ່ອນ ຂໍເຮັດໃຫ້ມັນສຸດໆ. ມັນຊິຍາກນຳວ່າເດືອນໜຶ່ງນີ້ໂຕຕ້ອງໄປງານແຕ່ງໝູ່ ບໍ່ໄປກະບໍ່ໄດ້ອີກ ຕ້ອງໄດ້ໄປ. ລະໄປໜ້າ ລະໄປໜ້າຮ່ວງຫຼັງ ໄປໜ້າຮ່ວງຫຼັງນີ້ກະບໍ່ເອົາເດ້ທຸກຄົນ ແທ້ກໍ. ໄປເດີນທາງຊະນະ. ປາໂທ້ ຕື່ນເຊົ້າມາເນາະ ຢູ່ທີ່ຂົນສົ່ງເຮົານີ້ ປະກາດຮັບສະໝັກພະນັກງານພ້ອມ. ເຂົາເຈົ້າເລີ່ມ ທາງນີ້ກະເລີ່ມເຮັດອັນນ່າ ບຸນກິນຈຽງແລ້ວທຸກຄົນ. ອັນນີ້ກະເຮັດຄືກັນ ກໍອັນນີ້ກະເປັນບ້ານມົ້ງຄືກັນ ໄກອອກຈາກຄອນວັດມາກະປະມານ 20 ປາຍກິໂລເນາະທຸກຄົນເນາະ. ຢູ່ພີ້ເພິ່ນກະຈັດບຸນກິນຈຽງຄືກັນ. ປາດໂທ້ ບາດນີ້ຊິມີແບບອັນນ່າ ເຂົາເຈົ້າມາຂາຍເຄື່ອງຕັນໜ້າຮ້ານເຮົາເດ້ບາດນີ້. ງົງເລີຍ ຄັນຕັນໜ້າຮ້ານຄືບໍ່ມີພື້ນທີ່ເລີຍ ມີແຕ່ທາງຍ່າງນ້ອຍໆເນາະ. ແຕ່ກະຄືຊິເບິ່ງເດີ ເຂົາເຈົ້າຊິມາຂໍຕໍ່ໄຟນຳ. ເທດສະການບຸນຢູ່ຕໍ່ໜ້າເຮົາເລີຍເນາະ. ດຽວໂຕຊິມ້ຽນກ່ອນ ມ້ຽນເຄື່ອງພວກນີ້ກ່ອນ. ກະບໍ່ທັນມີຫຍັງດອກ ອັນຄົນກະບໍ່ທັນມາເທື່ອ ແຂກຄົນກະໄດ້. ມ້ຽນກະຈັກຊິມ້ຽນຈັ່ງໃດເນາະ ມັນບໍ່ທັນມີຄົນມາຝາກເຄື່ອງຝາກຂອງຫັ້ນນະ. ໝອກກຸບເລີຍທຸກຄົນ ມື້ນີ້. ອັນນີ້ເຂົາເຈົ້າມາເລີ່ມກາງເຕັນ ບໍ່ຮູ້ວ່າເຂົາເຈົ້າວ່າຊິກາງມາຮອດເສົາໄຟ ກາງຮອດເສົາໄຟນີ້ຄືບັງເບິດເລີຍ ບໍ່ເຫຼືອເລີຍຮ້ານເຮົາ. ແຕ່ກະບ້ານເຂົາເຈົ້າແບ່ງລັອກກັນໃຫ້ເນາະ ຈັກຊິວ່າໃຫ້ເນາະ ເຂົາເຈົ້າແບ່ງລັອກກັນແລ້ວເດ້. ຢູ່ໜ້າຮ້ານເລີຍ ເພິ່ນກະກຽມວ່າຊິເປີດແລ້ວ ເມື່ອກີ້ພໍດີເຂົາເຈົ້າມາເຄາະປະຕູ. ເບິ່ງໝອກຍັງກະຈຸຍກະຈາຍຢູ່ ເຫັນໝອກມັນຜ່ານບໍ່ທຸກຄົນ ເຫັນບໍ່ ມັນໄຫຼ. ຈັກຊິໄດ້ຈັກລັອກພຸ້ນນີ້ ເຂົາເຈົ້າຈັດນີ້ ຄືຊິໄດ້ຫຼາຍລັອກຢູ່ກໍ. ເຂົາເຈົ້າເລີ່ມຊິມາ ສົມມຸດວ່າຕັ້ງລັອກມື້ນີ້ນີ້ ເຂົາເຈົ້າກະເລີ່ມມາຂາຍເຄື່ອງເລີຍ. ດຽວຊິພາໄປເບິ່ງທາງແຈນັ້ນ. ໂທລະສັບເຄື່ອງສຳຄັນກ່ອນ. ເບິ່ງທາງນີ້ເຂົາເຈົ້າກະຈັດຮຽບຮ້ອຍລະ ເອົາໄມ້ໄຜ່ເອົາຫຍັງມາຈັດເອງ ບໍ່ຕ້ອງໄດ້ເຊົ່າເຕັນເພິ່ນວ່າ. ແຕ່ເສຍດາຍຢູ່ພີ້ກະຄືຂີ້ເຫຍື້ອເນາະ ຄ່ອນຂ້າງຫຼາຍຢູ່ ຂີ້ເຫຍື້ອໜັກຢູ່. ແຕ່ວ່າບຸນນີ້ເຂົາເຈົ້າຄືຊິຄັກຢູ່ເດ້ ແບ່ງມາຂາຍຢູ່ພີ້ນຳເບາະ. ແທ້ກໍຄັນວ່າມາຂາຍຢູ່ພີ້ນຳຄືຊິຄັກເວີຍ ຄືຊິໄດ້ຂາຍດີ. ຂາຍເຂົ້າປຽກເຂົ້າເຝີກໍໄດ້ ຂາຍຢູ່ຕໍ່ໜ້າຂົນສົ່ງນີ້ເລີຍ. ປີໜ້າຊວນເຂົາເຈົ້າມາເຮັດຢູ່ພີ້ກ່ອນ. ແຕ່ວ່າບ້ານກໍຄືຊິບໍ່ໃຫຍ່ສ່ຳພຸ້ນດອກເນາະ ແຕ່ຄັນແບ່ງໆກັນມາໄດ້ຄືຊິຄັກ. ເຂົາເຈົ້າຄືຊິຈອງລັອກກັນຮຽບຮ້ອຍລະ. ບາງຄົນກໍເອົາອັນນັ້ນມາໝາຍໄວ້ຖ້າ ໝາຍລັອກເອົາໄວ້ເລີຍ. ຈັກມີຫຍັງກິນຫົວຕະຫຼາດຂະໜາດ. ມີແຕ່ໝູ ບໍ່ມີແນວກິນສຸກເລີຍ. ນອກຈາກໝູແລ້ວກໍບໍ່ມີຫຍັງເລີຍ. ເອົາລົດມາຈອດຕັນໜ້າຕະຫຼາດເລີຍ. ໂອ້ຍ ຮ້ານໂຕໂຢຍກາຍເປັນບ່ອນຂາຍເຄື່ອງ. ນອກຈາກຊິບໍ່ມີເຄື່ອງມາສົ່ງແລ້ວ ຍັງມີແນວມາບັງໜ້າຮ້ານຢູ່. ແຕ່ກໍຊ່ວງບຸນເນາະທຸກຄົນເນາະ ບາງທີໂຕກໍຊິປິດໄປຊ່ວຍເຂົາເຈົ້າເລີຍ ເພາະວ່າມັນ ອີ່ຫຍັງມັນກໍບັງໜ້າຮ້ານໝົດເດ້. ແຕ່ກໍ ໂອ້ ຊິເຮັດຈັ່ງໃດ ຈຳເປັນເລີຍເນາະ. ທາງນັ້ນເຂົາເຈົ້າເລີ່ມໄຫວ້ເຈົ້າທີ່ເຈົ້າທາງລະ. ເຈົ້າຊິເລາະອັນນ່າ ເອົານ້ຳມາຈູດຂີ້ເຫຍື້ອກ່ອນ ຕອນເຊົ້ານີ້ ກາຍເປັນໝ່ອງຂາຍເຄື່ອງເລີຍ. ມາເຝົ້າຮ້ານໄດ້ມື້ດຽວກະຈິບເລີຍ. ມື້ຄືນນີ້ໂຕເຮັດເຂົ້າຜັດກິນແຊບແທ້ແຊບວ່າ ຂະໜາດມີແຕ່ອັນນ່າ ເຂົ້າດອງກັບນ້ຳປາ. ມັນມີເຂົ້າເຫຼືອ ແຕ່ໂຕກິນມື້ນັ້ນບໍ່ບູດທຸກຄົນເດ້. ມັນໜ້າຈະເປັນເພາະວ່າອາກາດມັນເຢັນເນາະ ມັນເລີຍແບບບໍ່ບູດ. ໂຕກະຫາກໍຕື່ນນອນບໍ່ໄດ້ ອີ່ຫຍັງກໍໄດ້ນີ້. ເຂົາເຈົ້າມາເຄາະບອກວ່າໃຫ້ຍ້າຍລົດແດ່ ແລ້ວຊິກາງເຕັນ ໂຕກໍເລີຍໄປຍ້າຍໃຫ້. ບໍ່ທັນອາບນ້ຳ ບໍ່ທັນລ້າງໜ້າ ແຕ່ວ່າຄືຊິອາບບໍ່ໄດ້ດອກ ອາກາດນີ້ ຫາຍໃຈຟືດເລີຍເດ້. ໂອ້ຍ ນ້ອງຊາຍກໍໄດ້ ໜາວ ໜາວນີ້. ອີ່ຕົນນະທຸກຄົນເອີຍ ອີ່ຕົນແບບວ່າຄົນແບບບໍ່ລອຍນະທຸກຄົນ ເຫັນໄໝ? ພໍ່ແມ່ກໍບໍ່ຮູ້ວ່າມີບໍ່ ຫຼືບໍ່ມີ ໂຕກໍບໍ່ຮູ້ກັນ ແຕ່ວ່າບໍ່ຮູ້ ໂຕກໍຊ່າງເຮັດຄືກັນ ນັ່ງສັ່ນທົດໆຢູ່ ບໍ່ຮູ້ ບໍ່ມີພໍ່ແມ່ລະ. ມື້ຄືນ ມື້ເຊົ້ານີ້ໄດ້ຍິນວ່າໄປນອນຢູ່ໜ້າເຮືອນເຂົາເຈົ້າ ເຂົາເຈົ້າກໍບໍ່ຮູ້ຊິເຮັດຈັ່ງໃດວ່າຊັ້ນ ເຂົາເຈົ້າກໍເອົາເຂົ້າເອົາຫຍັງໃຫ້ກິນ. ເຂົາເຈົ້າຢູ່ແຖວນີ້ເຂົາກໍບໍ່ຮູ້ເລີຍນະວ່າເປັນຜູ້ໃດ ແຕ່ຮູ້ສຶກວ່າລູກເຂົາເຈົ້າຢູ່ແຖວໆນັ້ນ. ຄັນວ່າຢູ່ຕ່າງປະເທດເຂົາເຈົ້າຄືຊິຊ່ວຍເຫຼືອລະ ໂຕກໍບໍ່ຮູ້ຊິຊ່ວຍເຫຼືອຈັ່ງໃດ ເພາະວ່າເຫັນອູ່ຕອນນັ້ນມາຮ້ານນີ້ຕະຫຼອດເນາະ ອີ່ຕົນຢູ່ເດ້ ມີແຕ່ໃຫ້ແນວຢູ່ແນວກິນໄປຊີ້ແຫຼະ. ຄັນໃຫ້ອີ່ຫຍັງນີ້ ພັດວ່າມາປ່ວນຮ້ານນະ. ບໍ່ແມ່ນໂຕແບບນັ້ນດອກທຸກຄົນ ໂຕກໍອີ່ຕົນຢູ່ ມັກ ຄັນວ່າເຮົາອັນນ່າ ໃຫ້ ໂຕໃຫ້ຂະໜົມໃຫ້ຫຍັງລະ ມັກມາປ່ວນໃນຮ້ານ ມັກມາຈັບຝາໃຫ້ມັນແລ່ເບິດນະທຸກຄົນ ຈັບຝາຈັບຫຍັງແລ່ເບິດ. ແຕ່ເທື່ອກໍເຮັດຄືບໍ່ສົນໃຈ ແລ້ວກໍແລ້ວໄປ ຄັນບໍ່ສົນໃຈກໍພັດອີ່ຕົນ ຢາກເອົານັ້ນເອົານີ້ໃຫ້ກິນ. ເມື່ອຍ ນັ່ງສັ່ນໂດດໆ ເພາະວ່າໜາວ. ດຽວເຂົາເຈົ້າມາຂາຍເຄື່ອງນີ້ ຊິຊອກຊື້ເສື້ອໃຫ້ຈັກໂຕກ່ອນ ເສື້ອແຂນຍາວ. ດຽວເວລາຊິໄປຊອກຊື້ເສື້ອແຂນຍາວໃຫ້ຈັກໂຕ ເອົາໂຕທຳມະດາພໍລະ. ເວົ້າແລ້ວໄປຊອກເບິ່ງກ່ອນ ຈັກຊິສວຍຈັ່ງໃດເນາະ. ໜ້າຮ້ານເຮົາກາຍເປັນອະໄລໄປອີກແລ້ວ. ອະໄລນີ້. ລົດກໍເຂົ້າບໍ່ໄດ້ແລ້ວນະນີ້ ເຂົາເຈົ້າໄຫວ້ເຈົ້າທີ່ພ້ອມ. ແຕ່ຄິດອີກແນວໜຶ່ງກະດີເດ້ ເຂົາເຈົ້າມາແນວນີ້ເປັນການໂປຣໂມດຂົນສົ່ງໄປໃນໂຕ ແຕ່ວ່າບໍ່ຮູ້ຊິໃຫ້ຂົນສົ່ງມັນເດັ່ນຈັ່ງໃດເນາະ ໃຫ້ຄົນມາກິນເຂົ້າກິນນ້ຳ ໃຫ້ເຂົາເຈົ້າເຫັນວ່າເຮົາເປີດຂົນສົ່ງຢູ່ນີ້ກໍດີກັນເດ້ ເປັນການໂປຣໂມດເລີຍ. ແຕ່ວ່າບໍ່ຮູ້ວ່າຄົນຊິມາຫຼາຍປານໃດ ແຕ່ວ່າເປັນຮ້ານອາຫານທັງໝົດເລີຍທາງນີ້ ສະແກນທັງໝົດເລີຍ. ເຮີ້ຍ ເມື່ອຍ ເມື່ອຍນັ່ງ ເມື່ອຍນອນ ຢູ່ລ້າບໍ່ເປັນ ລຳບາກໃຈສຸດໆເລີຍທຸກຄົນເອີຍ. ຈັກຊິກິນຫຍັງ ເຊົ້ານີ້ກໍໄດ້ ຄິດບໍ່ອອກເລີຍ ເດີມໆ ມີ ຫຸງເຂົ້າດີກວ່າ. ກຳລັງຄຶກຄື້ນເລີຍຢູ່ພີ້ ຫຼາຍຄົນກໍມາປຸກຮ້ານ ມາສ້າງຮ້ານເຕັມເລີຍ. ໂອ້ ພິລຶກພິໂລຂະໜາດເນາະ. ດຽວໂຕຊິໄປຫາຄົນມານະ ຊອກພະນັກງານກ່ອນຕອນນີ້ນີ້ ເລື້ອຍໆເນາະ ຊິລອງໄປຖາມເຂົາເຈົ້າເບິ່ງ. ຕອນນີ້ຜູ້ໃດກໍກຳລັງຫຍຸ້ງວຸ່ນວາຍຢູ່ເຕັມເລີຍ. ໂອ້ ພິລຶກຂະໜາດເລີຍ. ແນວໃດກໍມີ ຖາມບ່ອນໃດກໍບໍ່ມີ ຊອກພະນັກງານນີ້ກໍໄດ້. ເອີຍ ບໍ່ຮູ້ຊິຖາມຜູ້ໃດກໍຫຍຸ້ງຢູ່. ລູກຄ້າຮ້ານຂ້າງໆ ເຕັມເລີຍ ເຊັງ ສິ່ງທີ່ແມ່ນໃຜກໍຄິດວ່າຮ້ານເຮົາເປັນຮ້ານເຄືອຂ່າຍໂທລະສັບ ຖາມໃຜກໍບໍ່ມີໃຜຮູ້ເລີຍກໍ ງຶດເນາະ ງຶດອີ່ຫຼີເວີຍ. ເຮັດຈັ່ງໃດວະຈຶ່ງຊິມີຄົນຮູ້? ປ່າວປະກາດ ກະມັນຕ້ອງເລື້ອຍໆໄປນີ້ແຫຼະທຸກຄົນເນາະ ແຕ່ວ່າແບບຈັ່ງໃດກໍຕ້ອງມີຄົນມານະ ຄັນບໍ່ມີຄົນມັນກະຍາກຢູ່ ຈັກຊິເຮັດຈັ່ງໃດ. ຫຍຸ້ງຍາກສັບສົນຢູ່ກວ່າດຽວນີ້ນີ້ກໍໄດ້ເນາະ. ເທື່ອໜ້ານີ້ຊິບໍ່ເຮັດແນວທີ່ແບບວ່ານີ້ລະ ບໍ່ຢາກ ເຊັງເນາະ ຊ່າງຊິວ່າ. ໄປລະ ຄົນໂທມາ. ຍ່າງອອກມາເລາະຄາຍຄຽດ ປາຊິວບໍ່ຫຼາຍ ໄປຕາມຫາອ້າຍຟົ້ງ ຢູ່ແຖວໆນີ້ແຫຼະທຸກຄົນເນາະ. ບໍ່ຄືໄປເຮັດອັນນີ້ນີ້ ຍ່າງຖາມເລາະໜ້ອຍໜຶ່ງກ່ອນ. ຮ້ອນໆ ຍ່າງໃຫ້ເຫື່ອມັນໄຫຼໜ້ອຍໜຶ່ງ ບໍ່ຮ້ອນເວີຍ ນີ້ນະ. ຍ່າງມາເລາະຫຼິ້ນບ້ານໜ້ອຍໜຶ່ງ ປ່ອຍເຫື່ອອອກ ປິດຮ້ານ ແລ້ວກໍຍ່າງເລາະໜ້ອຍໜຶ່ງ ບໍ່ໄຫວ ຢູ່ແຕ່ບ່ອນເກົ່າ ໃຈຊິຂາດກ່ອນເນາະ. ອັນນີ້ໂຮງຮຽນນະທຸກຄົນ ໂຮງຮຽນເຂົາເຈົ້າກໍຢູ່ໃກ້ໆນີ້ກໍ ທາງນີ້ເປັນໂຮງຮຽນຫັ້ນນະ ໂຮງຮຽນຊຽງມີ ທາງຫຼັງເປັນໂຮງຮຽນມັດທະຍົມ ທາງກາງເປັນຕະຫຼາດ ກໍຖື ໂຕກໍຄິດວ່າແມ່ນຊຸມຊົນສຸດໆແລ້ວເດ້. ແຕ່ກໍບໍ່ຮູ້ນະ ຊິປະຊາສຳພັນຈັ່ງໃດໃຫ້ຄົນຮູ້ຈັກຂົນສົ່ງເຮົາຕອນນີ້ ແທ້ກໍບໍ່ຮູ້ຊິເວົ້າ ມີແຕ່ບອກແຕ່ລະຄົນແຕ່ລະຄົນໄວ້. ອັນນີ້ກໍເປັນຂົນສົ່ງ ເບິ່ງຄົນຢູ່ຮ້ານນີ້ຈົນເຕັມ. ກະຊ່ວງບຸນນີ້ທີ່ຈິງເປັນຊ່ວງທີ່ແບບວ່າຊິໂປຣໂມດໄດ້ດີທີ່ສຸດ ແຕ່ວ່າກະຖ້າເບິ່ງຫັ້ນແຫຼະທຸກຄົນເນາະ. ຖ້າແມ່ນຊ່ວງບຸນໂຕກະຊິຢູ່ໄປ ນັ່ງຫຼິ້ນນອນຫຼິ້ນຢູ່ນີ້ແຫຼະ ແຕ່ມັນຊິຕາຍກ່ອນເນາະ ບໍ່ໄດ້ເຮັດຫຍັງເນາະ. ອ່ະ ນັ່ງຕໍ່. ອາຫານປະຈຳ ແຈ່ວນ້ຳຜັກ ໂອ້ໂຫ ອະໄລ ແຈ່ວນ້ຳຜັກເຮຍ. ໂອ້ຍ ຕາຍຄັກບັກໂຕຍ. ຕົ້ມໄຂ່ນີ້ກໍສອງມື້ລະ ຕົ້ມຖິ້ມໄປ ບໍ່ໄດ້ກິນ. ເຮົາກໍຊິໄດ້ກິນມື້ນີ້. ມື້ນັ້ນກິນສາມໜ່ວຍແລ້ວເຫຼືອໜ່ວຍໜຶ່ງ. ມື້ເຊົ້າກິນໝີ່ ມື້ເຊົ້າກິນໄຂ່. ໜູຈົນສັ່ນ. ໂອເຄຢູ່. ດຽວອີກບໍ່ດົນກະ ເຂົາເຈົ້າກະເລີ່ມຊິມາເປີດຮ້ານເປີດຫຍັງເຕັມແລ້ວນີ້. ບໍ່ຮູ້ກັນວ່າ ຄືວ່າໂຕຊິຢູ່ບໍ່ ຊ່ວງເຂົາເຈົ້າເປີດຮ້ານ ເພາະວ່າເຂົາບັງໜ້າຮ້ານເບິດເລີຍ ມັນບໍ່ມີໝ່ອງໃດວ່າງເລີຍ. ຄິດໆ ແລ້ວກໍເຊັງເໝືອນເດີມ. ຄືດອກຕອຍ ຊິໂທຫາອູຄຳເບິ່ງເດີ ຊິວ່າຈັ່ງໃດດີ. ເຂົ້າກໍບໍ່ອີ່ມ ຄ້ານແຕ່ງກິນ. ອ້າວ ຢູ່ບຸນອີກລະ? ໄປນຳໃຜ? ອໍ ຂັບລົດຜູ້ດຽວເລີຍ. ເຈົ້າຂີ່ຈັກມາ? ແມ່ນຫຍັງ? ແມ່ນຫຍັງ 10 ຈອກ 20 ພັນ? ເຂົາເຈົ້າສັ່ງ ເຂົາເຈົ້າສັ່ງເຈົ້າ. ແປວ່າເປັນຄົນສັ່ງກະຈຽບຊ້ຳ ມີຄົນສັ່ງກະຈຽບຢູ່ອັນຕະຫຼາດຫັ້ນ. ຕອນນີ້ກໍຄື ຮ້ານກະຢູ່ພຸ້ນກະໃຫ້ເຂົາເຈົ້າເຮັດໄປ ມີຕົ້ນຕານ ມີນາຕິກ ແລ້ວກະອູ່ເນາະ. ເພິ່ນກະຢາກໄປຊ່ວຍເຕັມທີ່ ເບິ່ງມື້ນີ້ ທີ່ຈິງຕົວວ່າຕົວຊິນອນຢູ່ນີ້ໃນຄືນນີ້ ແຕ່ຕົວໄປກະບໍ່ຮູ້ຊິຊ່ວຍຫຍັງເຮັງຫັ້ນນະ. ເຂົາເຈົ້າກະຈັດການກັນເອງລຽບຮ້ອຍລະ. ມີແຕ່ມື້ອັນ ມື້ບຸນມື້ແທ້ຫັ້ນຊິໄດ້ໄປແທ້ ມື້ທີ່ແບບມື້ບຸນແທ້ໆ ອົດໃຈກ່ອນຊະເນາະ. ມື້ນີ້ກະຊິນອນນີ້ແຫຼະ ແຕ່ວ່າຕ່າງແຕ່ວ່າມັນ ບັນຫາກະຄືເຮົາຢູ່ນີ້ລະເຮົາບໍ່ມີຄລິບຊິເຮັດນະເນາະທຸກຄົນ. ມັນບໍ່ມີຄລິບເຮັດ ບໍ່ມີຫຍັງເລີຍຢູ່ນີ້ ກະຢູ່ແຕ່ຮ້ານເຮົານີ້. ມັນກະຄືວ່າແຫຼະ ແລກໆ ໂອ້ຍ ຊ່າງຊິວ່າ ຊ່າງຊິເຮັດໂຕ ໂອ້ ຊິເຮັດຈັ່ງໃດ? ຄັນປິດກໍຄຶດຮອດເດ້ທຸກຄົນ ຮ້ານນີ້ກໍໄດ້ ຄັນບໍ່ປິດກໍບໍ່ຮູ້ຊິເຮັດຈັ່ງໃດຢູ່. ເງິນເດືອນເຮົາໃຫ້ພະນັກງານກໍຄ່ອນຂ້າງວ່າຫຼາຍຢູ່ ແຕ່ວ່າທີ່ຈິງມີອ້າຍອັນໜຶ່ງ ລາວວ່າວັນທີ 29 ລາວຊິມາຢູ່ ແຕ່ລາວໂທມາປະຕິເສດ ລາວວ່າລາວຊິບໍ່ຢູ່ ເພາະວ່າລາວແບບວ່າບໍ່ມີຄົນຊ່ວຍວ່າຊັ້ນ. ລາວກໍສົນໃຈຢູ່ ຢາກໃຫ້ຫຼານຫຍັງວ່າເຮັດນຳຫຍັງວ່ານີ້ນະ ກໍຍັງຊ່າງຊິວ່າເນາະ. ດຽວໂຕຊິໄປປຶກສານຳອ້າຍນັ້ນຢູ່ຫັ້ນກ່ອນ ຊິໄປລົມນຳລາວກ່ອນ. ດຽວຊິປິດຮ້ານແລ້ວກໍຊິອອກໄປລົມນຳລາວ ອ້າຍຟົງ ອ້າຍເຟັງນີ້ແຫຼະຊື່ລາວ. ໂຕຊິຍ່າງໄປລົມນຳລາວກ່ອນວ່າລາວຊິວ່າຈັ່ງໃດດີເນາະ. ໄປ ໄປເບິ່ງນຳກັນ. ປິດຮ້ານເລີຍຕອນນີ້ ປິດຮ້ານແລ້ວກໍອອກໄປຫາລາວເລີຍ. ແຕ່ວ່າໂຕຊິບໍ່ໄດ້ຖ່າຍດອກຕອນເຈີລາວ. ລາວຢູ່ໃນຊຽງມີນີ້ແຫຼະເນາະ. ແຕ່ກີ້ລາວເຄີຍຢາກເຮັດອັນນ່າ ຂົນສົ່ງ. ແຕ່ໂຕຊິລອງມາຖາມລາວ ຊິຍ່າງມາຂີ້ຄ້ານກ່ອນເດ້ ຂີ່ລົດມາຊະ. ເຮືອນຫຼັງໃດນໍ ເຮືອນອ້າຍເຟັງນີ້ ອ້າຍຟົງ ອ້າຍເຟັງ. ໂຕຊິໄປທັກໄປຫາລາວກ່ອນ. ບໍ່ແມ່ນກາຍລາວບໍ? ອາດຈະກາຍ. ລົດໄປລຳກີ້ນີ້ບໍ່ມີໃຜຢູ່ເຮືອນເລີຍ ມີແຕ່ພໍ່ຕູ້ອັນຜູ້ໜຶ່ງທີ່ແບບວ່າລາວຄ່ອນຂ້າງວ່າມີອາຍຸຫຼາຍແລ້ວເນາະທຸກຄົນເນາະ. ໄປກໍເລີຍວ່າບໍ່ເຈີລາວຊ້ຳ. ເຂົາເຈົ້າ ລາວໄປເຈີພໍ່ຕູ້ໜຶ່ງຢູ່ທາງໜ້າ ລາວວ່າອັນນ່າ ລາວຊື່ອ້າຍເຟັງບໍ ລາວອອກໄປວຽກຢູ່ນອກເຮືອນວ່າຊັ້ນເດ. ໂຕກໍບໍ່ຮູ້ກ່ອນວ່າໄປໃສ ແຕ່ກໍຊິລອງຕິດຕໍ່ລາວເບິ່ງເນາະວ່າລາວຊິຢາກມາຢູ່ ເພາະວ່າແຕ່ກີ້ນີ້ໄດ້ຍິນອັນນ່າ ຄົນຢູ່ໃກ້ໆນີ້ນະ ເຂົາເຈົ້າວ່າລາວຊິເປີດຂົນສົ່ງວ່າຊັ້ນລະ ລາວບໍ່ໄດ້ເປີດ ເພາະວ່າມີຄົນມາເປີດຕັດກ່ອນຫັ້ນນະ. ບາງທີລາວກໍຢາກເຮັດຊີ້ນະ. ບາງທີຄັນລາວຢາກເຮັດກໍໂອເຄຢູ່ເດ້ເນາະ. ຄັນລາວຢາກເຮັດກໍອັນນ່າ ຊິວ່າຈັ່ງໃດວະ ຄັນລາວຢາກເຮັດກະ ບາງທີຄັນໃຫ້ແບບ ໃຫ້ເປັນເງິນເດືອນບໍ່ໄດ້ ເຮົາກະຢາກໃຫ້ເປັນຫຸ້ນສ່ວນເລີຍເນາະ ກະໂອເຄຢູ່ເດ້. ໂຕຍວ່າຄັນໃຫ້ຫຸ້ນສ່ວນກັນກະໃຫ້ລາວເຝົ້າ ໃຫ້ລາວຈັດການ ແຕ່ວ່າໂຕຍເປັນຄົນອອກເງິນແລກໆ ຊີ້ມັນກະໂອເຄເດ້ເນາະ. ກະຄິດໄປແນວນີ້ແຫຼະ ຄິດຄ້າຍໆຄືສວນຢາງເລີຍແຫຼະ ຄິດໄປຄິດມາແລ້ວກະໄດ້ ເຮົາບໍ່ມີເວລາເຕັມທີ່ໃຫ້ເຂົາຫັ້ນນະ ເຮົາກະຕ້ອງແບບຫຼິ້ນລະບົບນີ້ແຫຼະເນາະ. ລົງທຶນແຕ່ແລກໆ ແລ້ວໃຫ້ເຂົາເຈົ້າຈັດການເອົາ ແລ້ວກະຄັນໄດ້ດີແທ້ນີ້ກະຢາກໃຫ້ເຂົາໄດ້ເງິນ ຢາກໃຫ້ເຂົາມີລາຍໄດ້ນຳໃດ. ແຕ່ວ່າຄັນວ່າເຂົາເຈົ້າເປັນຄົນພື້ນທີ່ຢູ່ນີ້ ເຂົາເຈົ້າໜ້າຈະໄດ້ເຄື່ອງດີກວ່າເນາະ ເພາະວ່າອັນນ່າ ເຂົາເຈົ້າອາດຈະມີແບບເຄືອຍາດ ຍາດຕິພີ່ນ້ອງ ໃຫ້ເຂົາເຈົ້າມາສົ່ງເຄື່ອງກັນ ແລ້ວເຂົາເຈົ້າກໍຊິມີແບບການເວົ້າປາກຕໍ່ປາກນະ. ແລ້ວກະຄັນຊິວ່ານີ້ ຢູ່ນີ້ນີ້ເປັນອັນນ່າ ຄັນຊິວ່າເປັນໝູ່ບ້ານຂອງຄົນມົ້ງເນາະທຸກຄົນ ເປັນໝູ່ບ້ານຂອງຄົນມົ້ງ. ແລ້ວບາດນີ້ລະ ເຮົາບໍ່ໄດ້ພາສາ ເຮົາບໍ່ຮູ້ຈັກເຂົາຊີ້ນະ ມັນກະຍາກທີ່ຊິໄດ້ເຄື່ອງເດ້ທຸກຄົນເນາະ. ຄັນສົມມຸດວ່າເຮົາມີແບບຄົນພື້ນທີ່ຢູ່ໃນນີ້ ເປັນຄົນມົ້ງຢູ່ ແລ້ວກະທີ່ອາໄສຢູ່ໃນບ້ານນີ້ ເຂົາເຈົ້າອາດຈະມີຍາດຕິພີ່ນ້ອງ ເຂົາເຈົ້າຫຼັ່ງໄຫຼກັນມາຝາກ ແລ້ວກະແບບເວົ້າປາກຕໍ່ປາກ ປາກຕໍ່ປາກຫັ້ນນະ ວ່າໃຫ້ມາຝາກຢູ່ນີ້ຫຍັງແບບນີ້ ໂຕຄິດວ່າມັນໜ້າຈະໄດ້ເຄື່ອງເນາະທຸກຄົນ. ໂຕເລີຍຄິດແບບນີ້ແຫຼະ ວ່າຊິຫາຄົນໃນພື້ນທີ່ມາຢູ່ ໂດຍທີ່ໃຫ້ເຂົາເປັນຫຸ້ນສ່ວນ. ແຕ່ໂຕກະບໍ່ຮູ້ຄືກັນວ່າຊິໄດ້ໄປເປົ່າປະກາດ ໄປຫຍັງຢູ່ໃສຈັ່ງໃດເນາະທຸກຄົນເນາະ. ຕອນນີ້ກະໄດ້ແຕ່ຖ້າລາວມາເຮືອນຕອນແລງ ແລ້ວໂຕກະຊິຍ່າງປິດຮ້ານ ແລ້ວກະຊິຍ່າງໄປລົມນຳລາວ. ຄັນລາວໂອເຄເຮັດກະຈັດການເລີຍເດ້ເນາະ ຂົນເຄື່ອງແບັກ ກະຂົນເຄື່ອງ ແລ້ວກະດົນໆເຮົາກະມາຢ້ຽມ ດົນໆເຮົາກະມາຢ້ຽມຫັ້ນນະທຸກຄົນເນາະ. ບໍ່ແມ່ນວ່າຊິຖິ້ມເຂົາເລີຍຊີ້ນະ. ກະຊິເຮັດປະມານນີ້ແຫຼະ ສິ່ງທີ່ເຮັດໄດ້ກະໄດ້ ແລ້ວກະຈັ່ງຊິມີເວລາໄປເຮັດແນວອື່ນຫັ້ນນະເນາະ. ຄັນວ່າລາວຕົກລົງເຮັດນີ້ ໂຕກະຄືຊິດີໃຈ ແລ້ວກະຈັກແຫຼະເນາະ ຄັນວ່າໄດ້ເງິນມາກະຄືຊິໂອເຄແດ່ເນາະ. ຍັງໃດກໍຝາກທຸກຄົນຕິດຕາມເດີທຸກຄົນເດີ ວ່າຂົນສົ່ງເຮົາຊິອອກມາເປັນແບບໃດເນາະ. ມື້ນີ້ເປັນມື້ທີສາມທີ່ໂຕຍມາເປີດຮ້ານ ກະໄດ້ແຕ່ສອງອໍເດີທຸກຄົນ ອໍເດີຕົວເອງຊ້ຳ ບໍ່ແມ່ນອໍເດີທີ່ແບບວ່າລູກຄ້າສະໝັກໃຈມາເນາະ. ຝາກຕິດຕາມເດີທຸກຄົນເດີ ຄິດຮອດລູກ. ຄິດຮອດລູກຄິດຮອດເມຍແທ້ກໍທຸກຄົນ ມາຢູ່ຄົນດຽວແນວນີ້ເນາະ ມັນເຫງົາ. ໄວ້ເຈີກັນຄລິບໜ້າທຸກຄົນ ບາຍບາຍທຸກຄົນ ສະບາຍດີ.